ວັນທີ 16 ຕຸລາ 2025 ຢູ່ຫ້ອງປະຊຸມຫ້ອງວ່າການເມືອງທ່າພະບາດ ແຂວງບໍລິຄຳໄຊ ໄດ້ມີພິທີມອບຮັບຄະນະບໍລິຫານງານພັກເມືອງທ່າພະບາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ເປັນກຽດເຂົ້າຮ່ວມເປັນປະທານ ໂດຍທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ມີຄະນະປະຈຳພັກແຂວງ, ຄະນະຈັດຕັ້ງແຂວງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ກອງກຳລັງປະກອບອາວຸດຂອງແຂວງປະຈຳຢູ່ເມືອງ, ຫົວໜ້າກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບ, ຫົວໜ້າຫ້ອງການ, ຮອງຫ້ອງການ, ພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ບຸນຊົງ ເພັດຈະເລີນ ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງບໍລິຄຳໄຊ ວ່າດ້ວຍການຍົກຍ້າຍບ່ອນປະຈຳການຂອງພະນັກງານການນຳຂອງແຂວງໄປຮັບໜ້າທີ່ໃໝ່, ໂດຍຕົກລົງຍົກຍ້າຍສະຫາຍ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງທ່າພະບາດ ໄປຮັບໜ້າທີ່ໃໝ່ ເປັນປະທານຄະນະກຳມະການກວດກາພັກລັດແຂວງ. ອົງການຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ ແລະ ມະຕິຕົກລົງຂອງຄະນະປະຈຳພັກແຂວງບໍລິຄຳໄຊ ວ່າດ້ວຍການບົ່ງຕົວແຕ່ງຕັ້ງສະຫາຍ ອຸດອນ ສອນສຸລິນ ກຳມະການພັກແຂວງ ເປັນເລຂາຄະນະບໍລິຫານງານພັກເມືອງທ່າພະບາດຜູ້ໃໝ່. ພ້ອມທັງມີການເຊັນມອບຮັບໜ້າທີ່ຢ່າງເປັນທາງການ ແລະ ໃນຕອນທ້າຍ ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ ຍັງໄດ້ມີຄຳເຫັນໂອ້ລົມ. ກ່ອນອື່ນ ທ່ານຍັງໄດ້ຍ້ອງຍໍຊົມເຊີຍຕໍ່ຜົນງານໃນການຊີ້ນຳນຳພາຂອງສະຫາຍເລຂາຄະນະບໍລິຫານງານພັກເມືອງໃນໄລຍະຜ່ານມາ. ພ້ອມກັນນີ້ ທ່ານກໍຍັງໄດ້ຍົກໃຫ້ເຫັນກ່ຽວກັບການສັບປ່ຽນບ່ອນປະຈຳການ ເຊິ່ງເປັນວຽກປົກກະຕິຂອງພັກ, ເປັນການປັບປຸງເພື່ອແນໃສ່ວຽກ ແລະ ບຸກຄະລາກອນໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ການແຕ່ງຕັ້ງສັບປ່ຽນໜ້າທີ່ບ່ອນປະຈຳການ ເປັນການມອບໝາຍຄວາມຮັບຜິດຊອບ, ບໍ່ວ່າຈະຢູ່ບ່ອນເກົ່າ ຫຼື ບ່ອນໃໝ່ ກໍຕ້ອງມີຄວາມຮັບຜິດຊອບໃຫ້ສູງ ເພື່ອປະກັນເຮັດໜ້າທີ່ການເມືອງໃຫ້ມີຄວາມສຳເລັດ. ໃນພິທີຍັງໄດ້ບາສີສູ່ຂວັນເພື່ອເປັນການຕ້ອນຮັບທ່ານເລຂາຜູ້ໃໝ່ ແລະ ລ້ຽງສົ່ງຜູ້ເກົ່າໄປຮັບໜ້າທີ່ໃໝ່ ເພື່ອເປັນພາເຂົ້າສາມັກຄີດ້ວຍຄວາມອົບອຸ່ນຕື່ມອີກ.